ໃສ່ກ່ຽວກັບແຫຼ່ງທ່ອງທ່ຽວນີ້ ຄລິບນີ້ຂ້ອຍຊິ ແຫຼ່ງທ່ອງທ່ຽວນີ້ ດຽວນີ້ນີ້ມັນ ບັນດາທ່ານທີ່ໄດ້ສຳປະທານນັ້ນ ເຂົາກໍມີເງິນທີ່ຈະປັບປຸງ ແຕ່ເຂົາກໍປັບປຸງໄດ້ ຍ້ອນວ່າທາງນີ້ໄປບໍ່ໄດ້. ອັນນີ້ກໍຄືບັນດາທ່ານບອກ ທາງນີ້ຮູ້ວ່າໄປບໍ່ໄດ້ແລ້ວ ບັນດາທ່ານ ໃນປັດຈຸບັນນີ້ ພວກເຮົານີ້ລຸກ ຕົວຢ່າງວ່າຫົວພັນນີ້ມາຮອດວຽງຈັນນີ້ ຄັນວ່າຊຸມຕໍ່ນີ້ ມື້ນີ້ຍັງປະມານສອງສາມມື້ນີ້ບໍ່ກັບເລີຍແຫຼະ. ຄັນເອົາລົດມາເວລາເດີມມາຮອດຈັ່ງໄດ້ແປງ. ຕອນແລກຂ້ອຍຄິດວ່າຂ້ອຍຊິຖອຍແລ້ວ ເພາະວ່າ ໜັກໜ່ວງແທ້ໆ ອັນນັ້ນຫັ້ນນະ ແຕ່ວ່າຂ້ອຍບໍ່ຄິດວ່າມັນຈະຂະໜາດນີ້. ມັນນັ້ນກໍຄືເຂົາອອກໃນເຟສ ຍັງແມ່ນ ຂ້າງທາງນີ້ມັນນອນ ຂ້ອຍຊິຖອຍແລ້ວ ແຕ່ວ່າເຂົາເຈົ້າບໍ່ຖອຍ ຂ້ອຍກໍເລີຍມາ. ແຕ່ວ່າຕອນນີ້ ເນື່ອງມາຈາກເລື່ອງບັນຫາການຂຸດຄົ້ນ. ຈັ່ງຊັ້ນດຽວນີ້ນີ້ ຢູ່ໃນບົດລາຍງານຂອງລັດຖະບານກໍໄດ້ເວົ້າວ່າ ໄດ້ຕິດຕັ້ງ นะครับผม นี่คือเป็นนักฮຽນລາວนะครับ พี่น้อง ທີ່ວ່າກຳລັງໄປໂຮງຮຽນนะครับ ແລ້ວມາເຈີຖະໜົນຫົນທາງແລ້ວທໍ້ ພີ່ນ້ອງ ເພາະວ່າຖະໜົນຫົນທາງ ພີ່ນ້ອງ ເລະຕຸ້ມເປະ ຈາກບ້ານຈົນເຖິງໂຮງຮຽນ ພີ່ນ້ອງ. ກັບສະບາຍດີ ສະບາຍດີ FC ທາງຝັ່ງໄທ ແລ້ວກໍຝັ່ງລາວนะครับผม วันนี้ก็มาอยู่ในช่องบ่าวรำ Channel เช่นเก่าเช่นเคยนะครับ ล่าสุดพี่น้อง มีนักฮຽນລາວຄົນໜຶ່ງนะครับ พี่น้อง ກຳລັງຈະໄປໂຮງຮຽນนะครับ ໄປເຈີຖະໜົນແລ້ວທໍ້ ພີ່ນ້ອງ ເພາະວ່າຖະໜົນພັງนะครับ ຕັ້ງແຕ່ບ້ານໄປເຖິງໂຮງຮຽນເລີຍທຸກຄົນ. ປາດ ພີ່ນ້ອງ ຄືເລະຕຸ້ມເປະຂະໜາດນີ້ລະ. ອັນນີ້ບ່າວລຳບໍ່ໄດ້ມາບູລີนะครับผมเนาะ ບວກເຂົ້າກັນເລີຍนะครับ ກັບທ່ານ ສສ ທ່ານນັ້ນເວົ້າนะครับผมเนาະ ເຂົ້າກັນເລີຍนะครับ ເພາະວ່າຖະໜົນຫົນທາງ ພີ່ນ້ອງ ເລະ ເຮັດໃຫ້ການສັນຈອນ ເຮັດໃຫ້ການໄປມາລຳບາກ ແມ້ກະທັ່ງນັກຮຽນເອງ ພີ່ນ້ອງ ເຈີຫົນທາງແລ້ວຈົນບໍ່ຢາກຮ່ຳບໍ່ຢາກຮຽນ ຈົນທໍ້ ພີ່ນ້ອງ. ແລ້ວແບບນີ້ນະ ຜູ້ໃດຊິຢາກໄປລະແບບນີ້ນະຄັບ? ບໍ່ມີຜູ້ໃດຢາກໄປດອກນະ ໃນເມື່ອເຈີແບບນີ້ອະ ບໍ່ມີຜູ້ໃດຢາກໄປນະຄັບ. ບ່ອນອື່ນນະ ເອົາ ມັນຊິເປ້ຊິເພກໍບໍ່ວ່າດອກ ຂໍພຽງແຕ່ວ່າເສັ້ນທາງທີ່ວ່ານະຄັບ ໄປໂຮງຮຽນເນີ້ຍນະຄັບ ຂໍພຽງແຕ່ວ່າຖະໜົນທີ່ວ່າໄປໂຮງຮຽນນີ້ ມັນສະດວກສະບາຍ. ອັນນີ້ບາງທີນະຄັບ ຊຸດໃໝ່ໆ ຊຸດດີໆ ນະຄັບ ຂັບລົດໄປໂຮງຮຽນນະຄັບ ແລ້ວໄປເຈີຖະໜົນແບບນີ້ ຈາກເສື້ອຜ້າດີໆ ກາຍເປັນເປື້ອນ. ບາງທີໄປບໍ່ເຖິງໂຮງຮຽນຊ້ຳນະຄັບ ພາລົດລົ້ມ. ໂອ້ຍ ພີ່ນ້ອງນະຄັບ ບ່າວລຳເຫັນແລ້ວກໍທໍ້ແທນພີ່ນ້ອງ ຈົນວ່າຍົກມືສວດມົນພາວະນາ ຂໍໃຫ້ໄປລອດ ຂໍໃຫ້ໄປເຖິງ. ປ້າ ເຫັນແລ້ວກໍເຫັນໃຈນະ ເຫັນໃຈນ້ອງໆ ນັກຮຽນນະຄັບຜົມເນາະ ທີ່ວ່າກຳລັງຈະໄປໂຮງຮຽນເນາະ ເພາະວ່າທຸກຄົນກະຮູ້ດີນະຄັບເນາະ ທີ່ບໍ່ຢາກໄປໂຮງຮຽນ ທີ່ແບບທໍ້ກັບການຮ່ຳການຮຽນ ກໍຍ້ອນຖະໜົນຫົນທາງອີກແດ່ກໍຢ່າງໜຶ່ງນະຄັບ ເພາະວ່າມັນພັງຂະໜາດນີ້ ມັນເລະຂະໜາດນີ້ນະຄັບ ການສັນຈອນ ການໄປມາ ການເດີນທາງ ມັນກໍລຳບາກນະຄັບ. ປາດ ໜ້າແລ້ງກະຝຸ່ນ ໜ້າຝົນກະຕົມໂຄນ ໄປມາລຳບາກ. ອັນນີ້ບ່າວລຳກໍບໍ່ຢາກເວົ້າມາແບບ ເອົາມາເປັນນະຄັບ ປະເດັນທີ່ວ່ານັ້ນນະຄັບ ເພາະວ່າເຫັນແລ້ວກະສົງສານນ້ອງໆ ນັກຮຽນນະຄັບ ທີ່ວ່າກຳລັງຮ່ຳກຳລັງຮຽນຢູ່ເນາະ ແບບຢາກເດີນທາງນະຄັບຜົມ ໄປໂຮງຮຽນກະເຈີຖະໜົນແບບນີ້ກະຈົນທໍ້. ຕອນແລກນະຄັບ ນ້ອງເຂົາບອກວ່າເຂົາຊິກັບໄປແລ້ວນະຄັບ ແຕ່ວ່າເຫັນລົດຄັນໜຶ່ງນະຄັບ ທີ່ວ່ານຳໜ້ານະຄັບ ເຫັນແບບເຂົາເຈົ້າບໍ່ໄດ້ຢຸດ ເຂົາເຈົ້າໄປໄດ້ ລາວກໍເລີຍຕັດສິນໃຈໄປນຳນະຄັບ. ໃນເມື່ອມາເຈີຖະໜົນແບບນີ້ແລ້ວ ລາວກໍຈົນສອງຈິດສອງໃຈວ່າຊິກັບບໍ່ ຫຼືວ່າຊິໄປຕໍ່ນະຄັບ. ເຫັນໃຈນະ ເຫັນໃຈນ້ອງໆ ນັກຮຽນນະຄັບ ໃນເມື່ອເຈີຖະໜົນແບບນີ້ ແລ້ວທຸກຄົນເດ ຖ້າໄປເຈີສະພາບແບບນີ້ ຊິຄິດແບບໃດນະຄັບ? ຖ້າໄປເຈີສະພາບຖະໜົນແບບນີ້ ຊິຄິດແບບໃດ? ສ່ວນໂຕບ່າວລຳເອງນະຄັບຜົມ ທໍ້ຄືກັນຫັ້ນລະຄັບ. ຖ້າເປັນບ່າວລຳກໍຄືຊິກັບຄືກັນຫັ້ນລະ ຖ້າເຈີແບບນີ້ນະຄັບ ມັນບໍ່ໄຫວອີ່ຫຼີນະ ຄືມັນພັງຂະໜາດນີ້ ມັນເລະຂະໜາດນີ້ ມັນໄປມາແທບຊິບໍ່ໄດ້ແລ້ວພີ່ນ້ອງ ເລະຂະໜາດ. ກໍໜ້າຊິເອົາຫີນນະຄັບເນາະ ເພາະວ່າຖ້າໜ້າຝົນເນີ້ຍ ຊິເອົາຢ່າງອື່ນນີ້ບໍ່ໄດ້ແລ້ວແຫຼະ ນອກຈາກຫີນນະຄັບ ເອົາຫີນໄປເທໃສ່ນະຄັບ ນະ ຖ້າມັນແລ້ງສັກໜ້ອຍນະຄັບ ເອົາລົດໄປປັບນະຄັບ ເອົາຫີນໃສ່ແລ້ວກໍເທຄອນກຣີດ ນະຄັບ. ຈຸດທີ່ວ່າບໍ່ເທໝົດກະເທທີ່ວ່າເປັນຈຸດທີ່ວ່າມັນເລະແຮງໆນະ ນະຄັບ. ຖ້າໝ່ອງອື່ນທີ່ວ່າມັນໄປມາໄດ້ແດ່ນະຄັບ ກະຖ້າບໍ່ເຮັດແທ້ກະເອົາໄວ້ໃຫ້ກ່ອນ ເອົາຈຸດທີ່ວ່າມັນສຳຄັນ ຈຸດທີ່ວ່າມັນໄປມາລຳບາກນີ້ນະ ເພື່ອທີ່ຈະໃຫ້ນ້ອງໆນັກຮຽນນະຄັບຜົມເນາະ ໄດ້ໄປມາສະດວກສະບາຍນະຄັບ ໄປຮ່ຳໄປຮຽນ ເພາະວ່ານັກຮຽນນີ້ກໍສຳຄັນນະ ເປັນຮົ້ວຂອງຊາດນະຄັບ ເປັນອະນາຄົດຂອງຊາດ. ຈຸດສຳຄັນຄືນັກຮຽນ ເຮັດຈັ່ງໃດໃຫ້ນັກຮຽນໄດ້ເດີນທາງໄປມາສະດວກສະບາຍຂຶ້ນ ເຮັດແນວໃດນະຄັບຜົມ ການທີ່ຈະໄປມາຫາສູ່ກັນສະບາຍຂຶ້ນ ນີ້ລະພີ່ນ້ອງ ຈຸດນີ້ລະທີ່ສຳຄັນ. ແລ້ວກໍມັນບໍ່ໄດ້ໝາຍເຖິງທີ່ວ່າແຄ່ນັ້ນ ມັນໝາຍເຖິງການທ່ອງທ່ຽວ ການເດີນທາງ ເພາະວ່າຖະໜົນເສັ້ນທາງນັ້ນນະພີ່ນ້ອງ ມັນຈະຢູ່ເຂດພາກເໜືອນະຄັບ ນະ ມັນຈະຢູ່ເຂດພາກເໜືອນະ. ຄືເບິ່ງຈາກສະພາບແລ້ວນະຄັບ ບໍ່ມີຜູ້ໃດນະຄັບທີ່ຢາກໄປແລ້ວລະແບບນີ້ນະ ເຫັນຖະໜົນຫົນທາງນະຄັບ ທໍ້ໝົດລະ ເຫັນມົກເຫັນໃຈນະຄັບ ນະ ເຫັນໃຈທຸກຄົນ ທັງນ້ອງໆນັກຮຽນ ພໍ່ແມ່ນ້ອງປະຊາຊົນທີ່ສັນຈອນໄປມານະຄັບ ທີ່ໃຊ້ຖະໜົນເສັ້ນນີ້ຢູ່ ບ່າວລຳກໍເຫັນໃຈນະຄັບ ຢາກໃຫ້ທຸກຄົນນະຄັບ ອົດທົນໄປນະຄັບ ເພາະວ່ານີ້ກໍເລີ່ມເຂົ້າໜ້າແລ້ງແລ້ວລະນະຄັບ ເລີ່ມເຂົ້າໜ້າແລ້ງລະ ຂໍນະຄັບ ຂໍເປັນກຳລັງໃຈໃຫ້ເນາະ ອົດທົນໄປຫັ້ນລະ ໃນເມື່ອເຮັດຈັ່ງໃດມັນບໍ່ໄດ້ແລ້ວພີ່ນ້ອງ ເວົ້າໄປມັນກໍສ່ຳນັ້ນລະນະຄັບ ເຫັນໃຈນະ ຈັ່ງໃດກໍສູ້ຕໍ່ໄປ ອົດທົນເອົາພີ່ນ້ອງ ດຽວມັນກໍຜ່ານພົ້ນໄປລະນະຄັບ ໜ້າຝົນ ແລ້ວກໍໜ້າແລ້ງ ແລ້ວກໍຝຸ່ນຕໍ່ອີກ ອົດທົນອີກ ແລ້ວກໍໜ້າຝົນ ຈັ່ງຊີ້ລະພີ່ນ້ອງ ອົດທົນໄປມາເນາະ ເພາະວ່າໄປມານີ້ມັນກະຫຼາຍຟ້າຫຼາຍປີລະ ກະເປັນກຳລັງໃຈໃຫ້ນະຄັບຜົມນະ ເປັນກຳລັງໃຈໃຫ້ພໍ່ແມ່ປະຊາຊົນນະຄັບ ຄືທ່ານ ສສ ຊ ທ່ານນັ້ນເວົ້ານະຄັບ ກໍຄືຖືກນະຄັບຜົມເນາະ ສິ່ງທີ່ລາວເວົ້ານະ ຄືສິ່ງທີ່ມັນເພມັນພັງນະຄັບຜົມ ເພາະວ່ານາຍທຶນນະຄັບ ນາຍທຶນຈີນເນາະ ບໍ່ວ່າຈະເປັນການບັນທຸກສິນຄ້າເຂົ້າປະເທດເຂົານະຄັບ ເພາະວ່າປ່ອຍໃຫ້ເຂົາມາອີ່ຫຍັງສຳປະທານແລ້ວນະຄັບ ບໍ່ວ່າຈະເປັນບໍ່ຄຳບໍ່ແຮ່ທຸກຢ່າງເນາະ ແລ້ວເຂົາມາຂົນເອົາຖະໜົນເປ່ເພ ຖາມວ່າເຂົາມີເງິນສ້ອມບໍ່? ເຂົາມີ ແຕ່ເຂົາບໍ່ສ້ອມນະຄັບ ແລ້ວຜົນເສຍຫາຍຄືຢູ່ໃສ? ຄືປະເທດລາວນະຄັບ ທຸກສິ່ງທຸກຢ່າງຄືມັນເລະຢູ່ໃນປະເທດລາວເບິດ ໃນປັດຈຸບັນນີ້ ຄືທ່ານ ສສ ຊ ທ່ານນີ້ເວົ້ານະຄັບ ຄືຕົງເລີຍນະທີ່ລາວເວົ້ານະຄັບຜົມນະ ການທ່ອງທ່ຽວກໍສຳຄັນນະຄັບ ຖະໜົນກໍສຳຄັນ ຕ້ອງປັບປຸງທັງສອງຢ່າງນະຄັບ ບໍ່ໄດ້ແທ້ກໍໃຫ້ຖະໜົນດີນະຄັບ ຖະໜົນດີນະ ນັກທ່ອງທ່ຽວກໍຢາກເຂົ້າມາ ຖະໜົນດີບວກທີ່ທ່ອງທ່ຽວດີນະຄັບ ໄປໃສນະ ເພາະວ່າທຸກວັນນີ້ທຸກຄົນນະຄັບ ຕິດທ່ອງທ່ຽວນະຄັບ ບໍ່ວ່າຈະເປັນພີ່ນ້ອງຝັ່ງໄທ ບໍ່ວ່າຊິເປັນຄົນລາວເອງ ແລ້ວກໍບໍ່ວ່າຊິເປັນຊາວຕ່າງຊາດນະຄັບ ເຫັນບໍ່ ຄືຄລິບທີ່ຜ່ານມາທີ່ບ່າວລຳໄດ້ເອົາລົງໄປນະຄັບ ມີຊາວຕ່າງຊາດເຂົ້າມາທ່ຽວໃນປະເທດລາວເນາະ ນັ່ງລົດຕູ້ຫົວແກວ່ງຫົວໄກ ກວ່າຊິຮອດຈຸດໝາຍປາຍທາງນີ້ຈົນຊິສະຫຼົບ. ນີ້ລະພີ່ນ້ອງ ເພາະວ່າບໍ່ມີການປັບປຸງ ບໍ່ມີການປ່ຽນແປງ ບໍ່ມີການພັດທະນານະຄັບ ກໍຢາກໃຫ້ຜູ້ໃຫຍ່ນະຄັບ ທາງປະເທດລາວຂອງເຮົາພີ່ນ້ອງ ເບິ່ງແຍງນຳກັນນະຄັບ ປັບປຸງໄປນຳກັນນະຄັບ ຮ່ວມໄມ້ຮ່ວມມືກັນກັບພໍ່ແມ່ພີ່ນ້ອງປະຊາຊົນນະຄັບ ໃຫ້ປະຊາຊົນໄດ້ເວົ້າ ໄດ້ອອກສິດອອກສຽງ ແລ້ວກະປັບປຸງແກ້ໄຂໄປນຳກັນ. ນີ້ລະພີ່ນ້ອງ ບ້ານເມືອງຂອງເຮົາມັນເຖິງຈະຈະເລີນນະຄັບ. ຈັ່ງໃດກໍຂໍເປັນກຳລັງໃຈໃຫ້ເດີພີ່ນ້ອງ ເບິ່ງແລ້ວຟັງແລ້ວຄິດກັນແບບໃດນະຄັບ ກໍສາມາດຄອມເມັນກັນເຂົ້າມາໄດ້ນະຄັບຜົມ. ສຳລັບຄລິບນີ້ນະຄັບ ບ່າວລຳກໍຈະຂໍຝາກໄວ້ພຽງແຄ່ນີ້ເດີ. ຂໍຂອບຄຸນຄັບ.